ສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະນຳຂອງກະຊວງປ້ອງກັນປະເທດ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊຍະບູລີ ໃນວັນທີ 12 ເດືອນມິຖຸນານີ້ ໂດຍການຕ້ອນຮັບຂອງສະຫາຍ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ເຈົ້າແຂວງແຂວງໄຊຍະບູລີ, ມີຄະນະນຳຂອງແຂວງ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ກອງພົນທີ 2, ເຈົ້າເມືອງ 11 ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ພົງສະຫວັນ ສິດທະວົງ ໄດ້ກ່າວຕ້ອນຮັບຄະນະນຳກະຊວງປ້ອງກັນປະເທດ ພ້ອມທັງລາຍງານສະພາບໂດຍລວມຂອງແຂວງ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ, ເປັນຕົ້ນ ທົ່ວແຂວງໄຊຍະບູລີ ຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບສຸກ, ຄວາມເປັນລະບຽບຮຽບຮ້ອຍດີ, ມີຄວາມປອດໄພໂດຍພື້ນຖານ, ການນຳພາຊີ້ນຳຂະແໜງການ ແລະ ປະຊາຊົນບັນດາເຜົ່າ ສ້າງສາພັດທະນາດ້ານເສດຖະກິດ ແລະ ການຜະລິດເປັນສິນຄ້າ ມີທ່າກ້າວຂະຫຍາຍຕົວ ໄປສົມຄູ່ກັບການປັບປຸງຕາໜ່າງປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ດ້ານເສດຖະກິດໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ. ຈາກນັ້ນ ສະຫາຍ ພັນໂທ ສີປະເສດ ສອນພັນ ຮັກສາການຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງໄຊຍະບູລີ ໄດ້ລາຍງານຜົນຂອງການລົງເກັບກຳຂໍ້ມູນແຜນຈຸດສຸມພັດທະນາຂອງກະຊວງປ້ອງກັນປະເທດ ຢູ່ເມືອງໄຊສະຖານ ແລະ ເມືອງບໍ່ແຕນ ແຂວງໄຊຍະບູລີ. ໂຄງການຈຸດສຸມພັດທະນາເມືອງບໍ່ແຕນ ບຸລິມະສິດ 1 ມີຫົກໂຄງການ ຄື ໂຄງການກໍ່ສ້າງຍົກລະດັບປູຫີນເສັ້ນທາງໝາຍເລກ 3614 ແຕ່ສາມແຍກທາງຫຼວງແຫ່ງຊາດ ບ້ານນາກອກ ຫາບ້ານໜອງປາຈິດ, ໂຄງການກໍ່ສ້າງຍົກລະດັບເສັ້ນທາງໃໝ່ປູຫີນແຕ່ບ້ານໜອງປາຈິດ ຫາບ້ານຫ້ວຍບູຮາ ຫາບ້ານຜາແກ້ວ, ໂຄງການປັບປຸງເສັ້ນທາງໝາຍເລກ 3806 ແລະ 3864 ແຕ່ບ້ານນາແລ້ງຫາບ້ານກຸ່ມ, ບ້ານກຸ່ມຫາບ້ານນ້ຳດັນ, ໂຄງການສ້າງ ແລະ ປັບປຸງເສັ້ນທາງໝາຍເລກ 3811 ແຕ່ບ້ານນາບໍ່ນ້ອຍຫາບ້ານນ້ຳພຽງ, ບ້ານນ້ຳພຽງຫາພູກົງເດີນ ຫາພູດົງ ຫາບ້ານບໍ່ສ້ານ, ໂຄງການສ້າງເສັ້ນທາງ ແລະ ປັບປຸງນ້ຳປະປາເຂດບ້ານນາບໍ່ນ້ອຍ ຫາບ້ານຕົ້ນຕານ ລວມສີ່ບ້ານ, ປັບປຸງເຂດພື້ນທີ່ການຜະລິດສີ່ກົມກອງເຜື່ອນຂອງເມືອງບໍ່ແຕນ. ບຸລິມະສິດທີ 2 ມີໜຶ່ງໂຄງການ ຄື ໂຄງການກໍ່ສ້າງນ້ຳສະອາດໃຫ້ກອງພັນ 413 ຈຳນວນຫ້າຈຸດ. ໂຄງການຈຸດສຸມພັດທະນາເມືອງໄຊສະຖານ ບຸລິມະສິດທີ 1 ມີສີ່ໂຄງການ ຄື ໂຄງການທະລຸ ແລະ ຍົກລະດັບເສັ້ນທາງແຕ່ບ້ານສີສາຍທອງ ເມືອງໄຊສະຖານ ຫາບ້ານປາກຊອງ ເມືອງພຽງ ແຂວງໄຊຍະບູລີ ມີຄວາມຍາວ 75 ກິໂລແມັດ. ໂຄງການທະລຸ ແລະ ຍົກລະດັບເສັ້ນທາງແຕ່ບ້ານດອຍກາວ ຫາບ້ານເສົາດຽວ ມີຄວາມຍາວ 17.5 ກິໂລແມັດ. ໂຄງການຍົກລະດັບປູຫີນແຕ່ບ້ານດອຍກາວ ຫາບ້ານສີສາຍທອງ ມີຄວາມຍາວ 19.5 ກິໂລແມັດ. ໂຄງການຍົກລະດັບປູຫີນແຕ່ບ້ານສາລາ ຫາບ້ານກິວກອກ ມີຄວາມຍາວ 22.5 ກິໂລແມັດ. ບຸລິມະສິດທີ 2 ມີສອງໂຄງການ ຄື ໂຄງການກໍ່ສ້າງລະບົບນ້ຳສະອາດໃຫ້ກອງບັນຊາການທະຫານເມືອງໄຊສະຖານ, ໂຄງການປັບປຸງຄ້າຍຢູ່ກອງຮ້ອຍທະຫານຊາຍແດນ 154. ບຸລິມະສິດທີ 3 ມີໜຶ່ງໂຄງການ ຄື ໂຄງການປັບປຸງຍົກລະດັບບັນດາປ້ອມຈ້າງທ່າກອງຮ້ອຍທະຫານຊາຍແດນ 154. ຈາກນັ້ນບັນດາຄະນະຮັບຜິດຊອບແຕ່ລະພາກສ່ວນໄດ້ປະກອບຄຳຄິດຄຳເຫັນໃສ່ຈຸດສຸມພັດທະນາທັງສອງເມືອງຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ ແລະ ສະເໜີບາງວຽກຕື່ມອີກ.